ມື້ນີ້ຊິມາທົດສອບມັນເປັນຫົວວາວດັບເພີງນະ ສຳລັບໃຜທີ່ຢາກເອົາເຮັດປືນລົມນະ ແຕ່ບໍ່ຮູ້ວ່າມັນຊິທົນແຮງດັນໄດ້ເທົ່າໃດນະ ເພາະວ່າໂຕນີ້ເປັນກຽວຂອງຈີນນະ ສາມກຽວ. ຫົວໂຕນີ້ຊິເອົາມາເທສໃຫ້ທຸກຄົນເບິ່ງວ່າມັນຊິທົນແຮງດັນໄດ້ເທົ່າໃດ ດ້ວຍສູບນ້ອຍ. ຕອນນີ້ສູບລົມເຂົ້າໄປແລ້ວໜ້ອຍໜຶ່ງ ປະມານ 1 MPa ນະ. ໂຕນີ້ໃສ່ນ້ຳເດີ ເພື່ອປ້ອງກັນອັນຕະລາຍ. ຖ້າໃສ່ນ້ຳນີ້ ເວລາມັນແຕກ ຫຼືວ່າມັນດູດນີ້ ກະຊິບໍ່ມີອັນອຸບັດຕິເຫດຫຼາຍນະ ແບບວ່າມັນຊິບໍ່ປ່ອຍພະລັງຫຼາຍ. ໂຕນີ້ລອງເທສເບິ່ງແລ້ວຄັ້ງໜຶ່ງ ເທສຢູ່ທີ່ 12 MPa ແຕ່ນີ້ວ່າຊິເທສຈົນຮອດ 20 ພຸ້ນລະເນຍ. ຕອນນີ້ສູບໄປແລ້ວ 14 MPa ເຫັນບໍ່? ຍັງບໍ່ເປັນ ຍັງບໍ່ມີວີ່ແວວຫຍັງ. ຕອນນີ້ສູບໄປ 15 MPa ແລ້ວ ເຫັນບໍ່ທຸກຄົນ? ພໍດີວ່າຜິວນະ ຈອດບໍ່ລະອຽດ ເມື່ອຍແລ້ວ. ກະຄລິບນີ້ກະເທສຢູ່ທີ່ 15 MPa ເທສໄປຕໍ່ບໍ່ໄດ້ ເພາະວ່າລະບົບເທສມັນຮົ່ວ ຈຸດເຊື່ອມນີ້ບໍ່ລະອຽດນະ ສູບແຮງດັນເຂົ້າໄປສູງໆ ແລ້ວມີຮອຍຮົ່ວຂຶ້ນມາ ເຮັດໃຫ້ສູບໄປຕໍ່ບໍ່ໄດ້ ຢູ່ທີ່ 15 MPa. ຖ້າຄິດເປັນ PSI ກະຊິຕົກຢູ່ປະມານ ຈັກເທົ່າໃດວະ 10 MPa ກະ 1400 ປະມານ 1700 1800. ບໍ່ຮູ້ ອັນ 15 MPa ກະຕົກຢູ່ປະມານ 2000 ຫຼືວ່າ 2000 ປາຍ ແຕ່ແນະນຳບໍ່ໃຫ້ຫຼິ້ນເກີນ 2000 ສຳລັບສາມກຽວນະ ອັນຕະລາຍ ຖ້າມັນບູມບາມຂຶ້ນມາລະອັນຕະລາຍ. ຝັ່ງ 1700 1800 ນີ້ປອດໄພ ເທສຜ່ານແລ້ວ ສຳລັບວາວດັບເພີງຂອງຈີນ ສາມກຽວນີ້ ນີ້ເຮັດໂຊເທສໃຫ້ທຸກຄົນເບິ່ງ.